ສາດພີ່ນ້ອງ ແຫ່ຜາສາດ ມາແລ້ວພີ່ນ້ອງ ແຫ່ຜາສາດເຜິ້ງ ແຫ່ຜາສາດເຜິ້ງ ມາແຕ່ວັດສີເມືອງເນາະ ມາຫາພະທາດຫຼວງວຽງຈັນ ປະຈຳປີ 2025 ພີ່ນ້ອງເນາະ ມາແລ້ວ ອໍ ພີ່ນ້ອງເອີຍ ຄັກເລີຍພີ່ນ້ອງ ມາແລ້ວ ມາແລ້ວ ເອົາ ສາທຸບຸນນຳກັນເດີພີ່ນ້ອງເດີ ມີການແຫ່ຜາສາດເຜິ້ງພີ່ນ້ອງເອີຍ ແຫ່ຜາສາດເຜິ້ງ ເພື່ອເຂົ້າໄປຖວາຍໃຫ້ແກ່ພະທາດຫຼວງເນາະ ເອົາ ແຊບຸນນຳກັນເດີພີ່ນ້ອງເດີ ປະຈຳປີ 2025 ພີ່ນ້ອງເອີຍ ທີ່ນະຄອນຫຼວງວຽງຈັນ. ໂອ້ ຜາສາດເຜິ້ງງາມໆ ພີ່ນ້ອງເອີຍ ຜາສາດເຜິ້ງງາມຫຼາຍ. ສົ່ງໄປເດ້ຫົວໜ້າ. ອໍ ງາມ ອໍ ງາມນີ້ພີ່ນ້ອງເອີຍ ຜາສາດເຜິ້ງ ສາວງາມ ປ້າ ງາມແທ້ຜູ້ສາວ. ເຖົ້າຄືອີ່ແມ່ລາວກໍບໍ່ງາມ. ປ້າ ສາວກໍງາມ ປ້າ ງາມແທ້ຜູ້ສາວເນາະ. ອັນນີ້ກໍເປັນການຟ້ອນເດີພີ່ນ້ອງ ຟ້ອນພີ່ນ້ອງເອີຍ ງາມແທ້ ປ້າ ພີ່ນ້ອງເອີຍ ຟ້ອນປະເພນີພີ່ນ້ອງເອີຍ ສິລະປະ ມີແຕ່ຄົນງາມໆ ພີ່ນ້ອງເອີຍ ພີ່ນ້ອງເອີຍ ຫຼາຍຊົນເຜົ່າເນາະພີ່ນ້ອງເນາະ ຄົນລາວເຮົາມີຫຼາຍຊົນເຜົ່າ ມີແຕ່ຄົນສວຍໆ ງາມໆ. ວ້າ ງາມແທ້ຜູ້ສາວນີ້ ວ້າ ຜູ້ສາວງາມແທ້. ອັນນີ້ກໍແມ່ນການຕີກອງ ສະໄໝພະເຈົ້າຟ້າງຸ່ມ ສະໄໝອານາຈັກລ້ານຊ້າງ. ອັນນີ້ກໍໜ້າຈະເປັນຊົນເຜົ່າບລູເນາະ ຊົນເຜົ່າບລູ ຫຼື ມະກອງ ທາງພາກໃຕ້ເນາະ ເປັນຊົນເຜົ່າລາວເນາະ. ອໍ ງາມນີ້ ບ້ານເທບທິດາ. ການຟ້ອນເດີພີ່ນ້ອງເດີ ຟ້ອນສິລະປະວັນນະຄະດີຂອງລາວເນາະ ງາມຫຼາຍພີ່ນ້ອງເອີຍ ງາມຫຼາຍ. ອໍ ງາມແທ້ຜູ້ສາວນີ້. ຍອດກະພີເນາະ.